ທີນີ້ມາລອງເຂົ້າອຸບັດຕິເຫດເບິ່ງເນາະ. ຕອນນີ້ເຂົ້າມາໝວດອຸບັດຕິເຫດແລ້ວເນາະ. ຈະມີຫົວຂໍ້ອຸບັດຕິເຫດ ແລະ ຈະມີຄຳວ່າຟຣີເນາະ, ຈະເປັນການເຂົ້າແບບບໍ່ໄດ້ເສຍເງິນເນາະ. ຂຶ້ນມາກໍຈະມີການອະທິບາຍເນາະ ກ່ຽວກັບໝວດອຸບັດຕິເຫດເນາະ. ໂຕທີສອງນີ້ຈະເປັນຮູບຄ້າຍໆກ່ອງເນາະ, ກົດເຂົ້າໄປລອງເບິ່ງ. ໂຕນີ້ໝວດອຸບັດຕິເຫດນີ້ຈະມີໝວດດຽວເນາະ, ຄລິກເຂົ້າໄປເບິ່ງ. ຂຶ້ນມາເນາະ, ໃນໝວດນີ້ກໍຈະມີຄຳຖາມທັງໝົດ 19 ຂໍ້ ແລ້ວກໍມີເວລາເນາະ 15 ນາທີ. ຖ້າຜ່ານ 80% ແປວ່າຜ່ານເນາະ. ຖ້າທ່ານຈະເລີ່ມຕອບ ແມ່ນໃຫ້ກົດຄຳວ່າສະຕາດ. ເຮົາໄປລອງກົດເບິ່ງເລີຍເນາະ. ຕອນນີ້ເຂົ້າມາແລ້ວ ຈະມີຄຳຖາມຂຶ້ນມາເນາະ, ແລ້ວກໍມີສາມຄຳຕອບໃຫ້ທ່ານເລືອກເນາະ ວ່າຈະເອົາຂໍ້ໃດທີ່ວ່າຖືກ. ເຮົາມາລອງອ່ານເບິ່ງ ແລະ ລອງເຂົ້າໄປເບິ່ງເນາະ. ຂໍ້ໜຶ່ງ ອຸບັດຕິເຫດທາງຖະໜົນແມ່ນຫຍັງ? ມີໃຫ້ເລືອກຄື ຄົນຍ່າງພະລາດລົ້ມ, ຕົກຮ່ອງນ້ຳຂ້າງທາງ. ອັນນີ້ຄືຊິບໍ່ແມ່ນເນາະ, ເປັນອຸບັດຕິເຫດຢູ່. ຂໍ້ສອງເນາະ, ລົດປີ້ນ, ລົດຂວ້ຳ, ລົດຕຳກັນ. ອັນນີ້ແຫຼະຄື ລອງກົດເຂົ້າໄປເບິ່ງ. ສ່ວນຂໍ້ສາມນີ້ແມ່ນຕົ້ນໄມ້, ເສົາໄຟຟ້າຫັກທັບລົດ. ອັນນີ້ກະບໍ່ແມ່ນເນາະ. ຫຼັງຈາກເຮົາເລືອກຂໍ້ທີ່ໝັ້ນໃຈວ່າຖືກແລ້ວເນາະ, ມາກົດເນັກ ກໍຈະມາຂໍ້ສອງ. ປັດໄຈ ຫຼື ບັນຫາທີ່ພາໃຫ້ເກີດອຸບັດຕິເຫດມີຫຍັງແດ່? ທາງເລືອກໂຕທີໜຶ່ງເນາະ, ຜູ້ຂັບຂີ່, ຍານພາຫະນະ ແລະ ສະພາບແວດລ້ອມຂອງເສັ້ນທາງ. ສອງ ເມົາແລ້ວຂັບ, ເບກລົດບໍ່ດີ, ທາງເປັນບວກເປັນຂຸມ. ຂໍ້ສາມ ເຫຼົ້າ, ຢາບ້າ ແລະ ຜູ້ຂັບຂີ່ ຄືປັດໄຈ ຫຼື ບັນຫາທີ່ພາໃຫ້ເກີດອຸບັດຕິເຫດມີຫຍັງແດ່ເນາະ? ເມົາແລ້ວຂັບ, ເບກລົດບໍ່ດີ, ທາງເປັນບວກເປັນຂຸມນີ້ກໍອາດຈະມີເປີເຊັນປັດໄຈທີ່ພາໃຫ້. ລອງຄລິກເບິ່ງຂໍ້ສອງເບິ່ງເນາະ. ທີນີ້ມາຕອບຂໍ້ຕໍ່ໄປ. ຂໍ້ໃດລຸ່ມນີ້ແມ່ນອຸບັດຕິເຫດທີ່ເກີດຂຶ້ນຍ້ອນຄວາມບົກຜ່ອງຂອງຜູ້ຂັບຂີ່ໂດຍຕົງ? ອັນທີໜຶ່ງເນາະ, ຜູ້ຂັບຂີ່ບັງຄັບລົດບໍ່ໄດ້ເພາະທາງມື່ນ, ລົດເຈືອກເສຍຫຼັກຕົກເຫວ. ອັນທີສອງເນາະ, ລົດຕຳກັນຍ້ອນມີໝອກລົງໜາ, ຜູ້ຂັບຂີ່ແນມບໍ່ເຫັນທາງ. ສາມແມ່ນເມົາເຫຼົ້າ ແລະ ຂັບລົດໄວ, ລົດເສຍຫຼັກໄປຕຳເອົາຕົ້ນໄມ້ຂ້າງທາງເນາະ. ລອງຄລິກຂໍ້ສາມເບິ່ງ. ຕອບຂໍ້ຕໍ່ໄປ. ຂໍ້ໃດລຸ່ມນີ້ແມ່ນອຸບັດຕິເຫດທີ່ເກີດຂຶ້ນຍ້ອນສະພາບເຕັກນິກຂອງລົດ? ຜູ້ຂັບຂີ່ບັງຄັບລົດບໍ່ໄດ້ເພາະທາງມື່ນ, ລົດເຈືອກເສຍຫຼັກຕົກເຫວ, ຕີນລົດແຕກ, ຜູ້ຂັບຂີ່ຢຽບເບກຢ່າງແຮງແລ້ວລົດພິກຂວ້ຳ, ລົດຕຳກັນຢູ່ທາງແຍກຍ້ອນບໍ່ເປີດໄຟສັນຍານ. ຄລິກໄປຂໍ້ສອງເນາະ. ທີນີ້ມາເບິ່ງ ບໍ່ມີຄຳວ່າເນັກເນາະ, ເມື່ອກີ້ເຮົາຕອບເປັນຂໍ້ສີ່ເນາະ, ສີສົ້ມໆນີ້. ບັດນີ້ເຮົາກໍມາຄລິກໄປຂໍ້ຫ້າບັດນີ້. ອຸບັດຕິເຫດໃດທີ່ເກີດຂຶ້ນຍ້ອນສະຕິ ຫຼື ສະມາທິຂອງຜູ້ຂັບຂີ່? ລົດຕຳກັນໜ້າຕໍ່ໜ້າ, ລົດຕຳກັນຄັນທາງໜ້າ, ລົດຕີນແຕກແລ້ວເຈືອກໄປຕຳເສົາໄຟຟ້າເນາະ. ຟັງຄຳຖາມອີກເທື່ອໜຶ່ງ, ອຸບັດຕິເຫດໃດທີ່ເກີດຂຶ້ນຍ້ອນສະຕິ ຫຼື ສະມາທິຂອງຜູ້ຂັບຂີ່? ລົດຕຳກັນໜ້າຕໍ່ໜ້າ, ລົດຕຳກົ້ນຄັນທາງໜ້າ, ລົດຕີນແຕກແລ້ວເຈືອກໄປຕຳເສົາໄຟຟ້າເນາະ. ລອງກົດຄຳວ່າລົດຕຳກັນໜ້າຕໍ່ໜ້າເບິ່ງເນາະ. ສະມາທິນີ້ ເອົາຂໍ້ສອງເບິ່ງ. ບັດນີ້ເບິ່ງຂໍ້ຫົກ. ຂໍ້ໃດລຸ່ມນີ້ແມ່ນອຸບັດຕິເຫດທີ່ເກີດຂຶ້ນຍ້ອນສະພາບຂອງເສັ້ນທາງ? ຫີນແຮ່ປັກຕີນລົດເຮັດໃຫ້ຕີນລົດແຕກ ແລ້ວລົດເສຍຫຼັກພິກຂວ້ຳ, ລົດຕົກຂຸມເລິກແລ້ວເສຍຫຼັກເຈືອກໄປຕຳກັບລົດທີ່ສວນທາງມາ, ລົດເຂົ້າໂຄ້ງແລ້ວຄັນສົ່ງຫຼຸດ, ລົດເສຍຫຼັກແຫກໂຄ້ງ. ອັນນີ້ເຮົາມາເບິ່ງວ່າຄຳຖາມນີ້ກ່ຽວກັບເສັ້ນທາງເນາະ, ຖ້າແມ່ນເສັ້ນທາງນີ້ກະ ລົດຕົກຂຸມເສຍຫຼັກ ແລ້ວໄປຕຳກັບລົດທີ່ສວນທາງມາ ເຮັດໃຫ້ຕີນລົດແຕກ ແລ້ວເສຍຫຼັກພິກຂວ້ຳ. ເອົາເປັນຂໍ້ 2 ນີ້ເນາະ. ບາດນີ້ມາຕອບຂໍ້ 7 ສະພາບແວດລ້ອມທີ່ເປັນອັນຕະລາຍໝາຍເຖິງຫຍັງ? ສະພາບແວດລ້ອມການຈະລາຈອນທີ່ແອອັດ, ຖະໜົນໂລ່ງ, ລົດສາມາດແລ່ນດ້ວຍຄວາມໄວສູງ, ທາງເປັນບວກເປັນຂຸມ, ບໍ່ມີໄຟເຍືອງທາງໃນຍາມກາງຄືນ. ຂໍ້ 3 ນີ້ເນາະ. ບາດນີ້ຂໍ້ 8 ຄວາມຮູ້ເທົ່າບໍ່ເຖິງການຂອງນັກຂັບຂີ່ໝາຍເຖິງຫຍັງ? ຂາດຄວາມຮູ້ຄວາມສາມາດໃນການໃຊ້ລົດໃຊ້ຖະໜົນຢ່າງຖືກຕ້ອງ, ຫຼົງຜິດ ແລະ ລະເມີດກົດຈະລາຈອນ, ອວດດີວ່າໂຕເອງຂັບລົດເກັ່ງກວ່າຜູ້ອື່ນເນາະ. ຄວາມຮູ້ເທົ່າບໍ່ເຖິງການນີ້ຂອງນັກຂັບຂີ່ ຂາດຄວາມຮູ້ຄວາມສາມາດໃນການໃຊ້ລົດໃຊ້ຖະໜົນຢ່າງຖືກຕ້ອງເນາະ. ຄວາມຮູ້ເທົ່າບໍ່ເຖິງການ ຂໍ້ 1 ເບິ່ງ. ອັນນີ້ຂໍ້ 9 ການກະທຳທີ່ບໍ່ເໝາະສົມຂອງນັກຂັບຂີ່ໝາຍເຖິງຫຍັງ? ຂາດຈິດສຳນຶກໃນການຂັບຂີ່ທີ່ດີ, ບັນທຸກຄົນໂດຍສານເກີນຈຳນວນອະນຸຍາດ ຫຼື ບັນທຸກສິນຄ້ານ້ຳໜັກເກີນກຳນົດ, ໃຊ້ສິດບໍ່ເຄົາລົບສິດຂອງຜູ້ອື່ນໃນການຈະລາຈອນ, ຂາດຈິດສຳນຶກໃນການຂັບຂີ່ທີ່ດີເນາະ, ບໍ່ເຄົາລົບສິດຂອງຜູ້ອື່ນ. ຕອບຂໍ້ 1 ເບິ່ງ. ບາດນີ້ມາຂໍ້ 10 ຂໍ້ໃດລຸ່ມນີ້ເປັນພຶດຕິກຳຂອງຜູ້ຂັບຂີ່ທີ່ສ່ຽງຕໍ່ການເກີດອຸບັດຕິເຫດ? ຂັບລົດຢ່າງມີສະຕິ, ລະມັດລະວັງ ແລະ ຮອບຄອບ, ມີຄວາມໝັ້ນໃຈ ແລະ ໄຫວພິບໃນການຕັດສິນໃຈແກ້ໄຂບັນຫາສະເພາະໜ້າ, ຂາດປະສົບການ ແລະ ຄວາມຊຳນານໃນການໃຊ້ລົດໃຊ້ຖະໜົນ. ຂໍ້ 3 ນີ້ເນາະ. ຂໍ້ 11 ຖ້າຜູ້ໃຊ້ຖະໜົນອື່ນໆມີສ່ວນກ່ຽວຂ້ອງກັບອຸບັດຕິເຫດຄືແນວໃດ? ຜູ້ໃຊ້ຖະໜົນອື່ນໆມີສ່ວນກ່ຽວຂ້ອງກັບອຸບັດຕິເຫດແນວໃດເນາະ? ບໍ່ປະຕິບັດກົດຈະລາຈອນ, ຂາດຄວາມຊຳນານໃນການຂັບຂີ່, ມີຄວາມໝັ້ນໃຈ ແລະ ໄຫວພິບໃນການຕັດສິນໃຈແກ້ໄຂບັນຫາສະເພາະໜ້າ, ຂັບລົດຢ່າງມີສະຕິ, ລະມັດລະວັງ ແລະ ຮອບຄອບ. ຂໍ້ 1 ເນາະ. ບາດນີ້ຂໍ້ 12 ຍານພາຫະນະແນວໃດມີສ່ວນກ່ຽວຂ້ອງກັບອຸບັດຕິເຫດ ຫຼື ພາໃຫ້ເກີດອຸບັດຕິເຫດ? ລົດທີ່ໄດ້ຜ່ານການກວດສະພາບເຕັກນິກຕາມກຳນົດເວລາ, ລົດໃຫຍ່ຊື້ອອກຫ້າງບໍ່ທັນມີປ້າຍ, ລົດເກົ່າທີ່ບໍ່ໄດ້ຜ່ານການກວດກາສະພາບເຕັກນິກຕາມກຳນົດເວລາເນາະ. ຂໍ້ 3. ຂໍ້ 13 ບາດນີ້ສະພາບແວດລ້ອມແນວໃດທີ່ເອື້ອອຳນວຍໃຫ້ເກີດອຸບັດຕິເຫດ? ຟ້າລົມ, ຝົນຕົກໜັກ, ນ້ຳຖ້ວມ, ທາງແຄບ, ລົດຕິດ, ຟ້າບົດ, ຟ້າມືດ. ຂໍ້ 1 ເນາະ. ບາດນີ້ມາຂໍ້ 14 ຂໍ້ໃດລຸ່ມນີ້ທີ່ເປັນການສູນເສຍທາງດ້ານຈິດໃຈຈາກການເກີດອຸບັດຕິເຫດ? ເສຍເງິນຄຳສຳລັບໃຊ້ຈ່າຍໃນການປິ່ນປົວ, ການຈາກໄປຂອງສະມາຊິກຄອບຄົວຢ່າງບໍ່ມີວັນກັບມາ, ເສຍອະໄວຍະວະໃດໜຶ່ງຂອງຮ່າງກາຍທີ່ຈຳເປັນຕ້ອງຕັດຖິ້ມ. ທາງດ້ານຈິດໃຈເນາະ, ທາງດ້ານຈິດໃຈມັນຕ້ອງເປັນຂໍ້ 2 ເນາະ. ບາດນີ້ມາຂໍ້ 15 ການສູນເສຍແນວໃດຈຶ່ງເອີ້ນວ່າການສູນເສຍທາງດ້ານຊັບສິນ? ລົດເປ່ເພໜັກຈົນໃຊ້ການບໍ່ໄດ້, ສູນເສຍບຸກຄະລາກອນ ຫຼື ບຸກຄົນສຳຄັນຂອງຊາດ. ຖືກທັງສອງຂໍ້. ທາງດ້ານຊັບສິນນີ້ຕ້ອງແມ່ນຂໍ້ 1. ອັນນີ້ຂໍ້ 16 ນອກຈາກການປະຕິບັດຕາມກົດຈະລາຈອນແລ້ວ, ຜູ້ຂັບຂີ່ຍັງຕ້ອງຮູ້ຫຍັງຕື່ມອີກ? ຮຽນຮູ້ເຕັກນິກ ແລະ ມາລະຍາດທີ່ດີໃນການຂັບຂີ່, ບໍ່ຂັບລົດໃນຍາມມຶນເມົາ, ບໍ່ແລ່ນລົດໄວເກີນກຳນົດ. ຂໍ້ 1. ຂໍ້ 17 ຜູ້ຂັບຂີ່ທີ່ມີພຶດຕິກຳໃນການຂັບຂີ່ແບບໃດທີ່ມີຄວາມສ່ຽງຕໍ່ການເກີດອຸບັດຕິເຫດ? ໃຈເຢັນ, ຄ່ອຍເປັນຄ່ອຍໄປ, ບໍ່ຮີບຮ້ອນ, ມັກສັງເກດ, ຫຼຽວຊ້າຍຫຼຽວຂວາເລື້ອຍໆ, ໃຈຮ້ອນ, ມັກໃຊ້ອາລົມໃນເວລາຂັບຂີ່. ຜູ້ທີ່ມີພຶດຕິກຳໃນການຂັບຂີ່ແບບໃດທີ່ສ່ຽງຕໍ່ການເກີດອຸບັດຕິເຫດເນາະ? ຖືວ່າແມ່ນໃຈຮ້ອນນີ້ແຫຼະມີຄວາມສ່ຽງ. ບາດນີ້ເຮົາມາຕອບຂໍ້ 18 ຂໍ້ໃດລຸ່ມນີ້ເປັນການສູນເສຍທາງດ້ານຊັບສິນຂອງລັດ? ລົດຖີບຂອງລຸງສີຖືກລົດຢຽບຈົນມຸ່ນ, ເຮືອນປະຊາຊົນຢູ່ລຽບແຄມທາງຖືກລົດຕຳເສຍຫາຍທັງຫຼັງ, ເສົາໄຟສັນຍານຈະລາຈອນ ຫຼື ເສົາປ້າຍຈະລາຈອນຖືກລົດຕຳຈົນຫັກ. ໂຕນີ້ຂໍ້ 3 ເນາະ. ບາດນີ້ຂໍ້ 19 ຂໍ້ສຸດທ້າຍ. ຂໍ້ໃດລຸ່ມນີ້ເປັນອຸບັດຕິເຫດຍ້ອນຜູ້ຂັບຂີ່ຂາດປະສົບການ ຫຼື ຍ້ອນຄວາມບໍ່ຊຳນານໃນການຂັບຂີ່? ຢຽບເບກເພື່ອຢຸດລົດກະທັນຫັນເມື່ອຮູ້ວ່າຕີນລົດແຕກ. ຜ່ອນຄວາມໄວລົງດ້ວຍການໃສ່ເກຍຕ່ຳລົງຕາມລຳດັບ ເມື່ອຮູ້ວ່າລະບົບເບກຂັດຂ້ອງ ເບກບໍ່ຢູ່. ເມື່ອຝົນຕົກທາງມື່ນ ຜ່ອນຄວາມໄວລົງ ແລ່ນຊ້າໆ. ອັນນີ້ຕ້ອງເປັນຂໍ້ 1 ເນາະ ເພາະວ່າຜູ້ຂັບຂີ່ຂາດປະສົບການເນາະ ຍ້ອນຄວາມຊຳນານໃນການຂັບຂີ່. ຫຼັງຈາກເຮົາຕອບເບິດແລ້ວ ກໍມາກົດ Finish ເນາະ Finish Quiz. ເພິ່ນຈະຖາມວ່າ ເຈົ້າໝັ້ນໃຈບໍ່ທີ່ຈະສົ່ງຄຳຖາມເນາະ ສົ່ງຄຳຕອບ ສົ່ງຄຳຖາມ. ທີນີ້ເຮົາມາເບິ່ງ ກົດໂອເຄ ກໍຈະມີຜົນສຽງອອກມາວ່າເຮົາໄດ້ຫຼືວ່າຕົກເນາະ. ຕອນນີ້ຂຶ້ນມາ ຖືວ່າໄດ້ 84.21% ເນາະ ຖືວ່າໄດ້ເນາະ ອັນນີ້ຜ່ານເນາະ ພາສເນາະ. ແລ້ວຖ້າວ່າຢາກຕອບຂໍ້ຕໍ່ໄປເນາະ ກົດອອກ ກົດອອກແລ້ວທ່ານສາມາດຕອບໝວດຕໍ່ໄປໄດ້ເລີຍເນາະ ຖ້າວ່າສົນໃຈຢາກຕອບໝວດຕໍ່ໄປ. ມີແຕ່ວ່າທ່ານໃດ ຖ້າວ່າໂຕໃດທີ່ວ່າຍັງບໍ່ເຂົ້າໃຈເນາະ ກໍສາມາດສອບຖາມໄດ້ທາງເພຈເຟສບຸກຂອງໂຮງຮຽນຂອງພວກເຮົາໄດ້ເນາະ ໂດຍການສົ່ງຄຳຖາມມາທາງເຟສບຸກເນາະ. ພະນັກງານຂອງພວກເຮົາຈະສາມາດຕອບຄຳຖາມທີ່ທ່ານມີຄວາມສົນໃຈ ຂໍ້ໃດກໍສາມາດສົ່ງຄຳຖາມເຂົ້າມາໄດ້ເນາະ. ສຳລັບມື້ນີ້ຂ້າພະເຈົ້າເອງກໍຂໍຈົບໄວ້ພຽງເທົ່ານີ້. ຂໍຂອບໃຈເນາະ ສຳລັບທ່ານທີ່ເຂົ້າມາເບິ່ງຕິດຕາມ. ຂອບໃຈ.